ສະບາຍດີເນາະທຸກຄົນ, ມື້ນີ້ເຮົາເປີດຄລິບມາຕອນບ່າຍໆ ສວາຍໆ ນີ້ເລັກນ້ອຍເນາະ. ຕອນນີ້ເຮົາກຳລັງຍ່າງໄປສວນມັນເນາະ, ມັນສຳປະຫຼັງເນາະ. ຕອນນີ້ ນີ້ເຮົາກໍກຳລັງຍ່າງໄປສວນຢູ່ເນາະ, ຍັງອີກໄກນະ ຈຶ່ງຮອດສວນຂ້ອຍເນາະ. ຕອນນີ້ເຮົາກໍຍ່າງໄປກັນເລີຍ. ຕອນນີ້ອາດຈະບໍ່ມີນ້ອງກັບຫຼານເນາະ, ລາວບໍ່ໄດ້ມານຳເນາະສວນ ເພາະວ່າສວນມັນໄກ. ທາງໄປສວນເນາະ ນີ້ກໍ ທາງໜ້ານີ້ກໍມີສວນຄົນຢູ່ແຖວບ້ານນີ້ເນາະ, ທາງໜ້າກວ້າງເຕີບ ກວ້າງແທ້ໆເລີຍ. ບໍ່ມີໃຜມານຳເນາະ, ບໍ່ມີໃຜຈັບກ້ອງໃຫ້ ກໍເລີຍໄດ້ຖ່າຍໃຫ້ເບິ່ງແບບສວນ ທາງໄປອີ່ຫຍັງນີ້ເນາະທຸກຄົນ, ບໍ່ມີຄົນຈັບກ້ອງໃຫ້ເນາະ. ອັນນີ້ກໍຄືທາງເຂົ້າສວນຄົນຢູ່ແຖວບ້ານ. ນີ້ກໍຄືສວນມັນນັ້ນເອງເນາະ. ຕອນນີ້ເຮົາກໍຍ່າງໄປຕໍ່ເລີຍເນາະ. ຊ່ວງນີ້ເຈົ້າຂອງສວນໜ້າຈະເຂົາບໍ່ໄດ້ມາເນາະ ເພາະວ່າເຮັດນາຢູ່ເນາະ. ທາງໜ້ານີ້ກໍແມ່ນງົວ ງົວຢູ່ບ້ານ ມາໄກເຕີບເນາະ. ມັນແຫ່ງົວ ປານງົວປ່າ. ເບິ່ງເຕັມໆແລ້ວເນາະ ສວນມັນຄົນຢູ່ບ້ານເນາະ ກວ້າງເຕີບ. ປິດຄລິບສ່ຳນີ້ກ່ອນເນາະ, ດຽວຮອດສວນຈັ່ງຊິສາຍໃໝ່ເນາະ. ສະບາຍດີທຸກຄົນ, ມື້ນີ້ ຕອນນີ້ເຮົາຮອດສວນເປັນທີ່ຮຽບຮ້ອຍແລ້ວເນາະ. ຕອນນີ້ມາພົບກັບຊ່ອງບ່າວໂຈມບ້ານນາເນາະ. ຕອນນີ້ເຮົາກໍຮອດສວນມັນເຮົາເປັນທີ່ຮຽບຮ້ອຍແລ້ວ. ເຮົາເຂົ້າໄປເບິ່ງກັນເລີຍ. ນີ້ອາບນ້ຳ ອືບນ້ຳໄວ້ເນາະ ເພື່ອງົວຄວາຍເຂົ້າ. ອັນນີ້ກໍຄືສວນມັນຂອງຂ້ອຍເອງເນາະ. ດຽວເຮົາເຂົ້າໄປເບິ່ງໝາກແຕງກັນເລີຍເນາະ ວ່າມັນຊິມີໜ່ວຍປິດເອົາເມືອໄດ້ຫຼືບໍ່. ກົກມັນກໍໃຫຍ່ປະມານນີ້ເລີຍເນາະ, ບາງຕົ້ນກໍໃຫຍ່ຖ້ວມຫົວແລ້ວກໍມີເນາະ. ຕອນນີ້ເຮົາຍັງບໍ່ຮອດກາງໄຮ່ຊ້ຳເນາະ, ກຳລັງຍ່າງເຂົ້າໄປພໍດີຮອດກາງໄຮ່ແລ້ວ. ອັນນີ້ກໍຄືເຄືອໝາກໂມເນາະ, ມັນເປັນຫຼືບໍ່ເຄືອໝາກໂມ? ມັນຍັງບໍ່ໃຫຍ່ເນາະ ໝາກໂມເລີ່ມຂະຫຍາຍໂຕໜຶ່ງເນາະ. ຕອນນີ້ເຮົາກໍເລີ່ມໃກ້ຊິຮອດກາງໄຮ່ແລ້ວເນາະ. ໂອ້ ທາງໜ້າມີເຄືອໝາກແຕງເນາະທຸກຄົນ, ມີເຄືອໝາກແຕງ ມັນຊິມີໝາກມັນຫຼືບໍ່? ຍັງບໍ່ມີເນາະທຸກຄົນ ມັນມີແຕ່ດອກມັນ. ຕອນນີ້ເຮົາຊິຍ່າງໄປເບິ່ງໝາກສາລີທີ່ເຮົາປູກໄວ້ວ່າມັນຊິງາມ ຫຼືວ່າບໍ່ປົ່ງຊ້ຳເນາະ. ມັນຢູ່ທາງໃນເນາະທຸກຄົນ. ມັນໜ້າຈະບໍ່ໃຫຍ່ແລ້ວ ໝາກສາລີຕອນເຮົາປູກຊ່ວງນັ້ນ. ມັນບໍ່ອອກຊ້ຳ ໂອ້ຍ ບໍ່ອອກຊ້ຳ ບໍ່ອອກຊ້ຳ ໝາກສາລີມັນ. ອັນນີ້ເຮົາກໍຂຶ້ນໄປເບິ່ງເທິງເຍືອງລົງມາເລີຍເນາະ ສວນມັນ. ອັນນີ້ກໍຄືໄຮ່ໄມ້ເນາະ ມັນຍັງບໍ່ໃຫຍ່ປານໃດ ມັນປູກຫຼ້ານີ້. ໄຮ່ລົກເນາະ ປູ້ນເນາະພີ່ນ້ອງ ລວມໆກະງາມໝົດເນາະ ໄຮ່ລົກ ແຕ່ໄຮ່ໄມ້ນີ້ມັນຈະບໍ່ງາມ ດິນມັນແໜ້ນເນາະ. ເລາະເບິ່ງໝາກສາລີກັນເລີຍທີ່ປູກໄວ້. ໝາກແຕງປູກແຕ່ດົນເນາະ ມັນຫາກະເປັນເຄືອຊ່ຳນີ້ເນາະ ນີ້ເນາະ ໝາກແຕງ. ໝາກສາລີທີ່ວ່າປູກໄວ້ໜ້າຈະບໍ່ໄດ້ປົ່ງແລ້ວເນາະ ປູກໄວ້ສີ່ຜັກເນາະ ສີ່ອັນເນາະ ສີ່ຜັກນັ້ນແຫຼະເນາະ ມັນບໍ່ອອກຈັກເບຍແລ້ວ. ນີ້ກໍຄືໄຮ່ໄມ້ເນາະທຸກຄົນ. ດຽວຍ່າງໄປເບິ່ງກົກກ້ວຍກັນເລີຍເນາະ ຫາກະປູກປີທຳອິດເລີຍ. ກົກກ້ວຍກໍຄືໃຫຍ່ໄວແຮງເນາະ ເພາະວ່າກົກກ້ວຍນີ້ຫາກະປູກຊ່ວງຝົນຕົກນີ້ເລີຍ ຊ່ວງໃກ້ຊິເຮັດນານີ້ເລີຍເນາະ. ໂອ້ ເຮົາມາເບິ່ງໝາກແຕງໂຕທີ່ວ່າເປັນຂະໜານທີ່ໃຫຍ່ ແລ້ວກໍມີໝາກມັນບໍ່ ນີ້ເນາະ ບໍ່ມີໝາກມັນຊ້ຳເລີຍ. ໂອ້ ສວນຂ້າງໆພຸ້ນ ມັນຈະເປັນສວນທີ່ວ່າບໍ່ໄດ້ກົ້ນເລີຍເນາະ ປະຂ້າມປີເລີຍ ມັນກໍເລີຍເປັນຕົ້ນໃຫຍ່ ກັບດ້ວນນີ້ມັນທີ່ວ່າມັນບໍ່ງາມປີນີ້ ສວນຂ້ອຍເນາະ. ດຽວເຮົາຊິຍ່າງໄປເບິ່ງສົ້ນພຸ້ນເນາະ ໝາກແຕງວ່າມັນຊິມີເປັນຢູ່ບໍ່. ໂອ້ຍ ຫຼືວ່າບໍ່ໄດ້ກິນວະ ໝາກແຕງໂຕນີ້ແຮງບໍ່ງາມເລີຍ ໝາກແຕງບໍ່ເປັນແລ້ວ. ມັນຊິມີໝາກແຕງກິນຢູ່ບໍ່ມື້ນີ້ນໍ? ເຮັດຈັ່ງໃດວະ? ໄປຫາຢູ່ທາງພຸ້ນເນາະ ມັນຊິມີຫຼືບໍ່? ກົກມັນກໍງາມເນາະ ສວນເກົ່ານີ້ນະ ສວນໃໝ່ຂີ້ຫຼ້າຍ ສວນເກົ່ານີ້ມັນກໍງາມສຸດໆເລີຍເນາະ. ມັນກໍງາມສ່ຳນີ້ເນາະ ງາມສ່ຳເຮັດປີແລກເລີຍເນາະ ສວນມັນສວນນີ້. ໄປເບິ່ງທາງພຸ້ນກັນເລີຍເນາະ ໄຮ່ກໍບໍ່ກວ້າງປານໃດ ສ່ວນໄຮ່ຄົນອື່ນກວ້າງກວ່ານີ້ບັກຫຼາຍໆກໍມີເນາະ ແຕ່ວ່າເຂົາເຮັດຫຼາຍບ່ອນ ສ່ວນໄຮ່ຂ້ອຍເຮັດບ່ອນດຽວ. ໂອ້ ງາມແຮງເນາະທຸກຄົນ ກົກສູງໆ ພຸ້ນ ພຽງຄໍພຸ້ນເລີຍ. ນີ້ກໍງາມ ໝາກແຕງໜ້າຈະບໍ່ໄດ້ເອົາເມືອແລ້ວເນາະ ມັນບໍ່ມີໝາກແຕງໃຫ້ເອົາເມືອເລີຍເນາະ. ຕອນນີ້ມັນບໍ່ມີໝາກແຕງ ມີແຕ່ເຄືອມັນ. ປ້າ ທຸກຄົນ ດຽວມັນເປັນໝາກ ຄລິບໜ້າມັນເປັນໝາກ ດຽວຊິຣີວິວໃຫ້ເບິ່ງເນາະ. ໝາກອຶເນາະ ນີ້ບໍ່ແມ່ນໝາກແຕງເນາະ. ໝາກແຕງ. ໂອ້ ສວນໃໝ່ນີ້ປູກບໍ່ງາມເວີຍ ໂອ້ ຂີ້ຮ້າຍ. ທຸກຄົນ ອັນທີ່ສູງ ມັນສູງກວ່າໝູ່ນັ້ນ ມັນບໍ່ແມ່ນປູກມັນ ມັນບໍ່ແມ່ນປູກເນາະ ນັ້ນມັນກໍຄືລຳທີ່ວ່າຊຳປູກບໍ່ໝົດ ມັນກໍເລີຍເປັນໃບ ປູກຍາວສູງ 2-3 ແມັດພຸ້ນແຫຼະ. ໝາກແຕງໜ້າຈະບໍ່ໄດ້ກິນເນາະ ບໍ່ມີໝາກແຕງ. ຍັງບໍ່ໃຫຍ່ປານໃດເນາະ ຕົ້ນໄມ້ໃໝ່. ໂອ້ ໝາກແຕງກໍບໍ່ເປັນ ບໍ່ໄດ້ກິນ. ໂອ້ ໝາກແຕງ ເຄືອໝາກແຕງ ເປັນບໍ່ວະ? ບໍ່ມີກະໂຕໝາກແຕງແລ້ວບາດນີ້ ໂອ້. ປິດຄລິບສ່ຳນີ້ກ່ອນທຸກຄົນ ເຈີກັນຄລິບໜ້າ.